ນີ້ທຸກຄົນ ໂຕນີ້ຄືວ່າສ້າງແລ້ວ ແຕ່ຍັງບໍ່ທັນມັດເປັນກ້ອນເນາະ ເຫັນບໍ່? ປະມານນີ້ແຫຼະທຸກຄົນ. ນີ້ເຫັນບໍ່? ຕອນນີ້ອີ່ພໍ່ກຳລັງສ້າງຫຍ້າແບບນີ້ເລີຍທຸກຄົນ ວິທີສ້າງຫຍ້າເນາະ. ເອົາ ສະບາຍດີທຸກຄົນ, ຕອນນີ້ຄືວ່າບ່າວເພັດກະໄດ້ອອກມາເຮັດວຽກຊ່ວຍອີ່ພໍ່ເນາະ, ກະຄືວ່າວຽກບ່າວເພັດເຮັດກະຄືວ່າມາສ້າງຫຍ້ານີ້ ເຫັນບໍ່? ໂຕນີ້ເຮົາສ້າງມື້ວານນີ້ແລ້ວ, ຄືວ່າເຮົາສ້າງແລ້ວເຮົາກະມັດເປັນກ້ອນເປັນກ້ອນແບບນີ້ເລີຍທຸກຄົນ ເຫັນບໍ່? ນີ້ເນາະ, ອັນນີ້ຈະເປັນດິນບ່າວເພັດເອງເນາະ, ແຖວນີ້ເນາະ, ດິນກະພໍໄດ້ກວ້າງໜ້ອຍໜຶ່ງທຸກຄົນ. ແຕ່ວ່າບ່າວເພັດມື້ນີ້ກະມາຊ່ວຍອີ່ພໍ່ສ້າງຫຍ້າເນາະ, ເຮົາມັນທຸກມັນຍາກທຸກຄົນ, ດຳລົງຊີວິດເພື່ອຊິໄດ້ຫຍ້າ ຫຼື ໄດ້ຫຍັງ ເຮົາກໍຕ້ອງລົງມືເຮັດ, ຕ້ອງຕາກແດດຕາກຝົນ, ມັນບໍ່ໄດ້ງ່າຍທຸກຄົນ. ເຮົາມັນທຸກມັນຍາກ, ເຫັນບໍ່ນີ້ ຈະເປັນລົດຮ້າງຂອງເຮົາ. ໂອ້ ທຸກຄົນ ກະປະມານນີ້ເລີຍທຸກຄົນ. ຕອນນີ້ບ່າວເພັດກະກຳລັງຊິໄປເບິ່ງອີ່ພໍ່ສ້າງຫຍ້າແບບວ່າເປັນແນວໃດທຸກຄົນ. ບ່າວເພັດກະຫາກະສອງມື້ນີ້ເລີ່ມເຮັດແບບວ່າຊ່ວຍອີ່ພໍ່ສ້າງຫຍ້າ, ຕັ້ງແຕ່ນ້ອຍບໍ່ເຄີຍເຮັດແບບວຽກໂຕນີ້ເນາະ, ເຮັດແຕ່ວຽກອື່ນ ບໍ່ວ່າຈະເຮັດທາງໄຮ່ທາງສວນກັບທາງໃດຄືແຕ່ກ່ອນເນາະ, ແຕ່ວ່າມື້ນີ້ກະຄືວ່າວຽກຄັ້ງແລກຊີວິດ ສຳລັບຄັ້ງແລກໃນຊີວິດຂອງບ່າວເພັດມື້ນີ້ທຸກຄົນເນາະ. ເຫັນບໍ່? ມາສ້າງຫຍ້າວ່າສ້າງເປັນບໍ່ ຫຼື ບໍ່ເປັນ ກະບໍ່ຮູ້ຄືກັນເດ້ທຸກຄົນເນາະ. ເປັນຈັ່ງໃດກະມາເບິ່ງນຳກັນເລີຍທຸກຄົນ. ເວລາບ່າວເພັດອອກແດດອອກຫຍັງຕ່າງໆ ກະຄືວ່າບໍ່ໄດ້ໃສ່ຫຍັງເລີຍທຸກຄົນເນາະ, ມີແຕ່ເອົາເສື້ອຜ້າມາຕັນໜ້າປົກກະຕິເນາະ. ແຕ່ມື້ນີ້ບ່າວເພັດກະມາຖ່າຍຄລິບ ກະເລີຍບໍ່ໄດ້ໃສ່ເສື້ອຜ້າຕັນໜ້າເລີຍເນາະ. ສູ້ແບບຕາກແດດຕາກລົມກະບໍ່ເຄີຍຢ້ານເລີຍທຸກຄົນ. ໜ້າດຳກຳປີກະຢ່າມັນເນາະ, ເພາະວ່າເຮົາຢູ່ບ້ານນອກບ້ານນາ ສູ້ກັບຄວາມທຸກຄວາມຈົນບໍ່ເຄີຍຢ້ານທຸກຄົນ ເທົ່າທີ່ສູ້ໄຫວເນາະ. ຕອນນີ້ຄືວ່າກຳລັງຍ່າງໄປສ້າງຫຍ້າຊ່ວຍອີ່ພໍ່ເດີທຸກຄົນເດີ. ກະຄືວ່າຫຍ້າກະຢູ່ດິນຂ້ອຍເອງນີ້ ເຫັນບໍ່? ບ່ອນນັ້ນແຫຼະ ບ່ອນດິນເຖື່ອນນາແຕ່ກ່ອນ ປູ່ຍ່າຂ້ອຍເຮັດແຕ່ກີ້, ແຕ່ປັດຈຸບັນນີ້ບ່າວເພັດກະບໍ່ໄດ້ເຮັດນາເນາະ ເພາະວ່າບໍ່ມີເງິນ. ແຕ່ຖ້າມີເງິນມື້ໃດເນາະ ບ່າວເພັດຫາເງິນໄດ້ມື້ໃດ ແຕ່ນີ້ຕໍ່ໄປກະບ່າວເພັດກະຊິເຮັດນາ. ຖ້າບໍ່ມີແທ້ກະເຮັດໄຮ່ຕະຫຼອດເລີຍ, ແຕ່ບ່າວເພັດກະຕ້ອງຕັ້ງໃຈແຕ່ນີ້ຕໍ່ໄປໃຫ້ໄດ້ນາແນ່ນອນ ເພື່ອບໍ່ໃຫ້ຄອບຄົວເຮົາ ແບບວ່າເຮັດໄຮ່ຕາກແດດຕາກຝົນຕະຫຼອດໄປທຸກຄົນ. ແຕ່ຕອນທຸກນີ້ແຫຼະ ເຮົາຕ້ອງສູ້ ເຮົາຕ້ອງແບບວ່າອົດທົນໄປກ່ອນເນາະ. ຈັ່ງໃດຄວາມຝັນກະກຳລັງລໍຖ້າຄືກັນເນາະ ໃນມື້ວັນທີ່ສຳຄັນທຸກຄົນ. ບໍ່ມີສິ່ງໃດທີ່ເຮັດໄປແລ້ວມັນບໍ່ມີຜົນປະໂຫຍດ, ເຮັດໄປແລ້ວບໍ່ປະສົບຄວາມສຳເລັດ, ມັນຕ້ອງມີແນ່ນອນເນາະ. ຄັນບໍ່ມີແທ້ເຮົາກະບໍ່ເຮັດທຸກຄົນເນາະ. ທຸກຄົນຕ້ອງມີຄວາມຫວັງ ຄວາມຫວັງຂອງໃຜຂອງມັນ ຂອງໃຜຫຼາຍຄົນເນາະ. ເປັນຈັ່ງໃດກະສູ້ເດີ, ໃຜເຫັນຄລິບນີ້ກະຝາກກຳລັງໃຈໃຫ້ແດ່ເນາະທຸກຄົນເນາະ. ຮັກແພງກັນ ບໍ່ວ່າຈະເປັນຜູ້ຍິງຜູ້ຊາຍ ໝູ່ເພື່ອນທຸກຄົນເນາະ. ກະປະມານນີ້ແຫຼະ, ບ່າວເພັດເວລາອອກຈາກບ້ານມາໄກເຮັດວຽກຕາກແດດຕາກຝົນ ບໍ່ເຄີຍຢູ່ຮ້ານໜູຫຼາຄືເກົ່າດອກທຸກຄົນ. ເພາະວ່າບ່າວເພັດຖ່າຍຄລິບມີແຕ່ສ້າງຫຍ້າ ທາງໄຮ່ທາງສວນກະຖ່າຍບໍ່ໄດ້ ເພາະວ່າມັນຜິດລະບຽບເນາະ. ເພາະວ່າເຮົາເຮັດກະຄືວ່າຕາມອາຊີບທີ່ເຮົາເຮັດ ແຕ່ວ່າຢ້ານຄົນຕ່າງປະເທດ ຫຼື ຕ່າງປະເທດເນາະ ມາເບິ່ງມາຮັບຊົມເຮົາ ກະຄືວ່າໃຫ້ມັນຕັດໄມ້ທຳລາຍປ່າ ມັນບໍ່ໄດ້ທຸກຄົນ. ກະເລີຍແບບວ່າເຮົາບໍ່ໄດ້ຖ່າຍຄລິບໂຕນັ້ນເນາະ, ເຮົາຖ່າຍຄລິບລົງມືແຕ່ເຮັດວຽກອື່ນເນາະ ໄດ້ທຸກຄົນ. ແຕ່ມື້ນີ້ເຮົາກະມາສ້າງຫຍ້າກັບພໍ່ ເປັນຈັ່ງໃດກະຂໍກຳລັງໃຈໃຫ້ເດີ, ໄປເບິ່ງນຳກັນເລີຍທຸກຄົນ. ນີ້ຕອນນີ້ບ່າວເພັດກະໄດ້ຢູ່ເຖື່ອນນາແລ້ວ, ບ່ອນທີ່ບ່າວເພັດກຳລັງຊິສ້າງຫຍ້າທຸກຄົນ. ເບິ່ງນີ້ ເຫັນບໍ່ ບັນຍາກາດຕອນເຊົ້າ ຕ ທ້ອງຟ້າຍິ້ມແຍ້ມແຈ່ມໃສ ແດດກະແຮງມື້ນີ້ທຸກຄົນ ເຫັນບໍ່? ພຸ້ນອີ່ພໍ່ກະຖາງຫຍ້າຄົນດຽວທຸກຄົນ ບ່າວເພັດຫາກະມາມື້ນີ້ ໂອ້ຍ ເອົາ ເປັນຈັ່ງໃດກະມາເບິ່ງວິທີບ່າວເພັດຖາງຫຍ້າດຳລົງຊີວິດມື້ນີ້ຄັ້ງແລກ ເປັນຈັ່ງໃດກະມາເບິ່ງນຳກັນທຸກຄົນ. ນີ້ທຸກຄົນ ໂຕນີ້ຄືວ່າຖາງແລ້ວ ແຕ່ຍັງບໍ່ທັນມັດເປັນກ້ອນເນາະ ເຫັນບໍ່? ປະມານນີ້ແຫຼະທຸກຄົນ. ນີ້ເຫັນບໍ່ ຕອນນີ້ອີ່ພໍ່ກຳລັງຖາງຫຍ້າແບບນີ້ເລີຍທຸກຄົນ ວິທີຖາງຫຍ້າເນາະ. ນີ້ທຸກຄົນ ວິທີເຮົາຖາງຫຍ້າກໍຕ້ອງມີໄມ້ໄລ່ເຮັດແບບປອງແບບນີ້ເລີຍທຸກຄົນ ເຫັນບໍ່? ວິທີເຮົາເຮັດກໍຄືວ່າແຕ່ກ່ອນແຕ່ກີ້ແບບໂບລານບ້ານເຮົາເຮັດ ຄືແຕ່ປູ່ຍ່າເຮົາເຮັດແບບນີ້ແຫຼະ ເຮົາກໍເຮັດຕາມເອງເນາະທຸກຄົນເນາະ. ຢາກມີເຮືອນ. ມີເງິນມີຄຳ ຢຽວຢາ ມີເຮືອນ. ນີ້ແຫຼະທຸກຄົນ ປະມານນີ້ແຫຼະ. ອັນນີ້ຄືແລ້ວແຫຼະເນາະ ນີ້ເຫັນບໍ່? ທຳອິດເຮົາກໍກ່ຽວ ກ່ຽວແລ້ວເຮົາຕາກຫຼາຍເດືອນ ໃຫ້ມັນແຫ້ງທຸກຄົນເນາະ ໃຫ້ມັນແຫ້ງ ແລ້ວກະເຮົາກະສ້າງອີກ ສ້າງໃຫ້ມັນດີ ແລ້ວກະມັດເປັນກ້ອນເປັນກ້ອນ ເຮົາກະຊິເຮັດເຮືອນມຸງຫຍ້າເນາະທຸກຄົນເນາະ. ບໍ່ມີສັງກະສີເນາະ ເປັນມຸງເຮືອນທຸກຄົນ ເລີຍເອົາຫຍ້າໂຕນີ້ເປັນມຸງເຮືອນ. ເຮົາກະຄົນບໍ່ມີເງິນບໍ່ມີຄຳ ເຮັດແບບເຮືອນມຸງຫຍ້າຄືແຕ່ກ່ອນແຕ່ກີ້ທຸກຄົນ. ສະໄໝນີ້ກໍຍັງມີຫຍ້າເນາະ ເພາະວ່າເຮົາບໍ່ມີທຸກຄົນເນາະ. ປະມານນີ້ແຫຼະ. ເອົາລະທຸກຄົນ ຫຼັງຈາກບ່າວເພັດ ມື້ນີ້ຄືວ່າມາສ້າງຫຍ້າ ມັດຫຍ້າ ເອົາເມືອຫຍ້າໄວ້ບ່ອນຕຽງທີ່ເຮົາເຮັດ ກໍຄືວ່າຮຽບຮ້ອຍແລ້ວ. ມີຫຍັງແດ່ທີ່ບ່າວເພັດເຮັດມື້ນີ້ ຖ່າຍຄລິບມື້ນີ້ ວິຖີຊີວິດບ່າວເພັດເຮັດວຽກມື້ນີ້ ກະໃຜໄດ້ເຫັນຄລິບບ່າວເພັດ ກະເບິ່ງແຕ່ຕົ້ນຈົນຈົບ ແລະ ຕິດຕາມຕໍ່ໄປ ກະໄດ້ເຫັນໄດ້ຮູ້ເບິດທຸກຢ່າງເລີຍ ເທົ່າທີ່ບ່າວເພັດເຮັດເນາະ ໄວ້ໄດ້ເນາະ. ເອົາ ບ່າວເພັດກະຊິປິດຄລິບກ່ອນທຸກຄົນ ເພາະວ່າບ່າວເພັດກະຍັງບໍ່ແລ້ວວຽກ ແຕ່ວ່າແບັດບ່າວເພັດກະຊິເບິດແລ້ວເນາະ ຕອນນີ້ເນາະ. ໃຜເຫັນຄລິບນີ້ແລ້ວ ບ່າວເພັດຂໍຝາກກົດໄລກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດ ໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນ ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.